ນໄລຍະ 2 ເດືອນຕົ້ນປີ 2025 ທີ່ຜ່ານມານີ້, ລົດໄຟລາວ-ຈີນຂົນສົ່ງແປ້ງມັນຕົ້ນໄດ້ 77,000 ໂຕນ, ເພີ່ມຂຶ້ນປະມານ 46 ສ່ວນຮ້ອຍ, ກາຍເປັນຊ່ອງທາງຫຼັກໃນການຂົນສົ່ງສິນຄ້າກະສິກຳຈາກລາວໄປຍັງປະເທດຈີນ. ໃນປີ 2025 ນີ້, ມາຮອດວັນທີ 10 ມີນາ, ທາງລົດໄຟລາວ-ຈີນໄດ້ຂົນສົ່ງມັນຕົ້ນທັງໝົດ 2,958 ຕູ້ຄອນເທນເນີ ຫຼື ປະມານ 77,000 ໂຕນ, ເພີ່ມຂຶ້ນ 46.7 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ນອກຈາກນີ້, ປີ 2024 ທາງລົດໄຟລາວ-ຈີນໄດ້ຂົນສົ່ງໝາກໄມ້, ມັນຕົ້ນ, ຢາງພາລາ, ເຂົ້າ ແລະ ສິນຄ້າກະສິກຳອື່ນໆໄປຈີນເພີ່ມຂຶ້ນ 79 ສ່ວນຮ້ອຍ ເມື່ອທຽບໃສ່ປີ 2023. ນັບຕັ້ງແຕ່ເປີດດຳເນີນງານເປັນຕົ້ນມາ, ທາງລົດໄຟລາວ-ຈີນໄດ້ກາຍເປັນຊ່ອງທາງຫຼັກໃນການສົ່ງສິນຄ້າກະສິກຳຂອງລາວໄປຍັງຈີນ, ໂດຍສະເພາະແມ່ນສິນຄ້າກະສິກຳປະເພດແປ້ງມັນຕົ້ນ. ຜ່ານມາເປັນການກະຕຸ້ນການສົ່ງອອກສິນຄ້າກະສິກຳ ແລະ ເສີມສ້າງເສດຖະກິດຂອງລາວ. ລົດໄຟລາວ-ຈີນໄດ້ໃຫ້ບຸລິມະສິດໃນການຂົນສົ່ງສິນຄ້າກະສິກຳຂອງລາວ ໂດຍຖືຫຼັກການ ໃຫ້ບຸລິມະສິດໃນການອະນຸມັດ ແລະ ໃຫ້ບຸລິມະສິດໃນການຂົນສົ່ງກ່ອນ, ບໍ່ວ່າຈະປະລິມານໜ້ອຍ ຫຼື ຫຼາຍ, ຂໍພຽງແຕ່ຜູ້ປະກອບການຮຽກຮ້ອງຕ້ອງການ, ທາງລົດໄຟລາວ-ຈີນຈະຕອບສະໜອງຢ່າງກະທັນຫັນ ແລະ ໃຫ້ການສະໜັບສະໜູນຢ່າງເຕັມທີ່. ເພື່ອເປັນການສືບຕໍ່ສົ່ງເສີມການສົ່ງອອກສິນຄ້າກະສິກຳຂອງລາວ ແລະ ກຽມພ້ອມຮອງຮັບກັບລະດູການສົ່ງອອກສິນຄ້າກະສິກຳທີ່ກຳລັງຈະກ້າວມາເຖິງນີ້, ທາງລົດໄຟລາວ-ຈີນໄດ້ມີການຈັດກອງປະຊຸມສຳມະນາກັບຜູ້ປະກອບການ, ເຮັດວຽກປະສານງານກັບພາກສ່ວນກ່ຽວຂ້ອງຂອງພາກລັດ ແລະ ວິສາຫະກິດ ເພື່ອແກ້ໄຂບັນຫາຄົງຄ້າງ, ສົມທົບກັບເຈົ້າໜ້າທີ່ດ່ານພາສີລາວ-ຈີນ ເພື່ອປັບປຸງຫຼຸດຜ່ອນຂັ້ນຕອນ ແລະ ໄລຍະເວລາໃນການແຈ້ງພາສີ. ນອກຈາກນີ້, ໃນໄລຍະທີ່ມີຄວາມຕ້ອງການຂົນສົ່ງສິນຄ້າກະສິກຳທີ່ມີຫຼາຍນີ້, ທາງລົດໄຟລາວ-ຈີນຍັງຈະມີການເພີ່ມຖ້ຽວລົດຂົນສົ່ງ, ປັບແປງເວລາການຂົນສົ່ງໃຫ້ມີຄວາມຍືດຫຍຸ້ນ, ຮັບປະກັນໃຫ້ສິນຄ້າກະສິກຳສາມາດຂົນສົ່ງໄດ້ທັນເວລາ. ໃນໄລຍະຜ່ານມາ, ຢູ່ລາວມີຊາວກະສິກອນຫັນມາປູກມັນຕົ້ນຢ່າງເປັນຂະບວນຟົດຟື້ນຫຼາຍຂຶ້ນແບບກ້າວກະໂດດ. ຜົນຜະລິດມັນຕົ້ນມີສັດສ່ວນຫຼາຍກວ່າສິນຄ້າອື່ນ ແລະ ເຫັນວ່າມີທ່າອ່ຽງສົ່ງອອກແປ້ງມັນຕົ້ນເພີ່ມຂຶ້ນ.